ເອົາແລ້ວ ເຮັດຫຍັງນີ້? ສະບາຍດີບ່າວສິງ? ສະບາຍດີ. ໂອ້ ໄຟໜຶ້ງເຂົ້າ ດັງໄຟໜຶ້ງເຂົ້າ. ໂອ້ ໜຶ້ງຈັກຖ້ວຍອັນນີ້ນະ? ເຄິ່ງຖ້ວຍ. ເຄິ່ງຖ້ວຍ. ໂອ້ ໜຶ້ງແຕ່ດົນເຕີບແລ້ວບໍ່ນີ້ນະ? ຫາກະໜຶ້ງ. ຫາກະໜຶ້ງ. ຂຶ້ນອາຍແລ້ວເນາະ. ມື້ນີ້ກິນເຂົ້າໜຽວບໍ່ມື້ນີ້ນະ? ເອົ້າ ພໍ່ແມ່ພີ່ນ້ອງ ຕອນນີ້ບ້ານຂອງອ້າຍສິງເພິ່ນກະໃສ່ຄິ້ວເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ກະຖືວ່າງາມ ຖ້າເປັນຄົນກະແຕ່ງແລ້ວ ທຸກສິ່ງທຸກຢ່າງ ຕຽມອອກແຕ່ງງານ ກໍແມ່ນຄົນກັນເນາະພີ່ນ້ອງເນາະ. ກໍຍັງເຫຼືອແຄ່ນີ້ແຫຼະເນາະພີ່ນ້ອງ ໃສ່ໜ້າຕ່າງ ແລ້ວກະໃສ່ບານປະຕູກະເສັດສິ້ນເນາະ. ຫຼາຍໆຄົນກໍຄອມເມັນເຂົ້າມາວ່າ ບ່າວແອນເປັນຫຍັງຄືບໍ່ຕໍ່ອອກຂ້າງໜ້າໃຫ້ເພິ່ນເນາະພີ່ນ້ອງເນາະ. ກັບອີກຢ່າງເພິ່ນກໍຢູ່ໂຕຄົນດຽວເນາະພີ່ນ້ອງ ກໍເຮັດຊ່ຳນີ້ ບ່າວແອນກໍຄິດວ່າລຽບງ່າຍ ພໍຢູ່ພໍເຊົາແລ້ວເນາະພີ່ນ້ອງ. ຫຼັງຈາກນັ້ນກໍຍັງຊິມີງົບປະມານເທປູນລາດທາງໜ້າເນາະພີ່ນ້ອງເນາະ. ບໍ່ຈຳເປັນຕ້ອງເຮັດ ເອົ້າ ພໍ່ແມ່ພີ່ນ້ອງ ຖາມບ່າວສິງເບິ່ງກ່ອນ ເພິ່ນເຮັດຫຍັງ ບັນຍາກາດຍາມແລງໆ ອັນນີ້. ເອົາແລ້ວ ເຮັດຫຍັງອັນນີ້? ສະບາຍດີບ່າວສິງ? ສະບາຍດີ. ໂອ້ ໄຟໜຶ້ງເຂົ້າ ດັງໄຟໜຶ້ງເຂົ້າ. ໂອ້ ໜຶ້ງຈັກຖ້ວຍອັນນີ້ນະ? ເຄິ່ງຖ້ວຍ. ເຄິ່ງຖ້ວຍ. ໂອ້ ໜຶ້ງແຕ່ດົນເຕີບແລ້ວບໍ່ນີ້ນະ? ຫາກະໜຶ້ງ. ຫາກະໜຶ້ງ. ຂຶ້ນອາຍແລ້ວເນາະ. ມື້ນີ້ກິນເຂົ້າໜຽວບໍ່ມື້ນີ້ນະ? ປັ້ນເຂົ້າໜຽວມື້ນີ້. ປັ້ນເຂົ້າໜຽວ. ໂອ້ ກິນເຂົ້າແລງກັບຫຍັງເດເນາະ ຈັ່ງວ່າປັ້ນເຂົ້າໜຽວ. ໄດ້ຫຍັງກິນແລງມື້ນີ້? ຍັງບໍ່ຮູ້. ຍັງບໍ່ຮູ້. ຄືວ່າບ່າວແຊນຊື້ຂອງກິນມາຝາກຢູ່. ຫຼືວ່າຕົ້ມໄກ່ບໍ່? ຢາກລ້ຽງຢູ່ບໍ່ໄກ່? ຮະ? ຄິດເບິ່ງດູ ສົມມຸດຢາກລ້ຽງຢູ່ບໍ່? ໄກ່. ແມ່ນ. ແລ້ວແຕ່ເພິ່ນ ເພິ່ນຊື້ຫຍັງໃຫ້ນະ. ແລ້ວແຕ່ເພິ່ນ ເພິ່ນຊື້ຫຍັງໃຫ້ກໍເອົາ. ແມ່ນ. ສົມມຸດເພິ່ນຊື້ໄກ່ໃຫ້ກໍເອົາໄກ່ເນາະ. ເປັນຄົນແບບງ່າຍໆນະພີ່ນ້ອງ ແລ້ວແຕ່ຜູ້ໃຫຍ່ຊິຊື້ໃຫ້. ເພິ່ນບໍ່ໄດ້ວ່າຈີ້ຈັ້ນວ່າ ຂ້ອຍຢາກໄດ້ນັ້ນ ຢາກໄດ້ນັ້ນ ຢາກໄດ້ນີ້ ຕາມໃຈຜູ້ໃຫຍ່ເນາະພີ່ນ້ອງ. ເປັນຄົນທີ່ງ່າຍໆ ແລ້ວກໍເປັນຄົນທີ່ບໍ່ຢາກໄດ້ຫຍັງ ຖ້າວ່າເອົາຫຍັງໃຫ້ກໍເອົາ ເພິ່ນນີ້ເນາະພີ່ນ້ອງ. ບໍ່ແມ່ນສຸກແລ້ວບໍ່ຈັກ ຄືຂຶ້ນອາຍອ້ວນ ອ້ວນແທ້ນີ້. ເປີດເບິ່ງເບິ່ງດູ. ບໍ່ເຫັນຈ້ອຍ ບໍ່ລົມຈ້ອຍ. ໂອ້ ບໍ່ເຫັນຈ້ອຍ. ໂອ້ ໃກ້ຊິສຸກແລ້ວ. ຊິກໄດ້ບໍ່ນີ້ຮະ? ລອງຊິກເບິ່ງດູ. ເຮັດຊິກໄດ້ບໍ່? ເຈົ້າກໍຊິກບໍ່ແຕ່ລະເທື່ອ? ຍັງບໍ່ຊິກ. ແຕ່ລະເທື່ອນີ້ຊິກບໍ່? ເອົາບ່ວງ. ເອົາບ່ວງມາຂະລົນ. ໂອ້ ຮູ້ຈັກຢູ່ເນາະຊະ. ມວຍນີ້ມັນຊິກບໍ່ໄດ້ ຊິກພໍດີປີ້ນປັບ ຕົກຕຸ່ມລົງເລີຍ ບໍ່ໄດ້ກິນນະນີ້. ເນາະພີ່ນ້ອງ ກໍຍັງຢູ່ບ່ອນເກົ່າບ່ອນເດີມ. ເພິ່ນກໍໜຶ້ງເຂົ້າໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ຫຼັງຈາກທີ່ໄດ້ບ້ານງາມ ກິນເຂົ້າໜຽວກ່ອນຈັກບາດເນາະພີ່ນ້ອງ ເພິ່ນວ່າ. ໂອ້ ໂທ້ ເອົ້າ ກໍໃຫ້ເພິ່ນໜຶ້ງເຂົ້າໜຶ້ງນ້ຳເນາະພີ່ນ້ອງເນາະ. ກໍບໍ່ລົບກວນເພິ່ນແຫຼະ. ຜູ້ ທາງທີມງານເຮົາກໍຍັງຢູ່ໃນນີ້ຄືເກົ່າເນາະພີ່ນ້ອງ. ປາດໂທ້ ສະບາຍດີບ່າວແຊນ. ສະບາຍດີພີ່ນ້ອງ. ຄືຢືນຄ້ຳແອວຄັກແທ້ນະ. ຍັງບໍ່ເຫັນງາມ. ເບິ່ງເຮືອນງາມເດ້. ຍັງບໍ່ເຫັນງາມ. ຫາໝ່ອງຕິເດ້. ອ້າວ ຍັງບ່ອນໃດມີບ່ອນຕິແດ່? ມີບໍ່? ຫາໝ່ອງຕິເດ້. ຕິບ່ອນໃດ? ຂ້ອຍໃຫ້ຕິບ່ອນໜຶ່ງ ຂ້ອຍວ່າ ຕິມັນງາມໂພດ. ຕິມັນງາມໂພດບໍ່? ມັນງາມໂພດ ຈັກຊິເຮັດຈັ່ງໃດ. ຕິບໍ່ລົງຢູ່ດຽວນີ້ ຫາບ່ອນຕິເຮືອນຂ້ອຍກໍໄດ້. ຫາບໍ່ໄດ້. ສັງກະສີນີ້ມັນແນ່ນອນຢູ່ແລ້ວ. ຄັກເນາະ. ແມ່ນໆ ນີ້ນະນີ້ ບໍ່ມີໄຟໄດ໋ລາວວ່ານີ້. ຄັນມີໄຟນີ້ກົບມັນເຂົ້າຊາກເອົານີ້ລາວວ່າ. ເອົາຫີດເກຍປາດນີ້ລາວວ່າ. ຊ່ຳນີ້ກໍ ໂອ້ ເນາະ ຄັກແລ ໃສ່ຄິ້ວໃສ່ໜວດຮຽບຮ້ອຍ. ຄັນແມ່ນຄົນກໍແຕ່ງໜ້າທາຕາເປັນທີ່ຮຽບຮ້ອຍແລ້ວນະພີ່ນ້ອງເອີຍ. ນີ້ກໍມີແຕ່ເລື່ອງບານ. ມື້ອື່ນນີ້ເຮັດບານເນາະ. ແມ່ນ. ມາບັດນີ້ຄັນໄດກໍແລ້ວແຫຼະ. ອໍ ຄັນໄດກໍບໍ່ຕ້ອງຍາກ ຄັນໄດກໍ ຊ່ຳນີ້ກໍໂອເຄແລ້ວເນາະ. ຫັ້ນເດເນາະພີ່ນ້ອງເນາະ ທາງຂຶ້ນນີ້ ຂຶ້ນໄດ້ເດ້. ຖ້າເຮົາຕໍ່ໄວ້ອີກ ມັນຊິຄອມບໍ່ໄດ້. ມັນຊິແຄບນີ້. ໃນ FC ຄອມເມັນມາຫຼາຍໆເນາະ. ໃນລະຫວ່າງທີ່ອັນນີ້ກໍເລີຍຈະມາຖາມຄວາມຄິດຄວາມເຫັນຈາກເຈົ້າ. ແຕ່ວ່າເຮົາກະທາງນີ້ ແຕ່ວ່າໃຫ້ມັນເປັນຊານເດ້. ເປັນຊານນ້ອຍໆບໍ່? ຊານນ້ອຍໆ ກ່ຽວມາຮອດຄັນໄດນີ້ບໍ່? ຊານຍ້ອນມານີ້ ແລ້ວກໍເອົາຮອດປະຕູນີ້ ດ້ານໃດກໍເຫຼືອໄວ້ຊີ້ນະ. ມັນກໍຊິໄດ້ກວ້າງເນາະ. ຖ້າວ່າເຮົາແອ້ມເບິດນີ້ກໍ ໂອ້ ມັນກໍຈະເປັນທາງຮ່ອມເຂົານີ້ ມັນກໍກິນພື້ນທີ່ບໍ່ເບິດນີ້ແຫຼະພີ່ນ້ອງເນາະ. ກໍຄືອັນນີ້ທາງແມ່ເພິ່ນກໍຍັງວ່າຊິປູອີກຢູ່ເນາະ ປູແບບວ່າ ແລ້ວກໍຊື້ຕາໜ່າງມາໃສ່ໃຫ້ເພິ່ນ. ສຳລັບຂ້ອຍຄິດວ່າຊ່ຳນີ້ກໍໂອເຄແລ້ວເນາະ ຄົນຢູ່ໂຕຄົນດຽວ ເຮົາກໍບໍ່ໄດ້ເຮັດອີ່ຫຍັງມາກມາຍ ຊ່ຳນີ້ກໍ ໂອ້ ຖືວ່າພໍຢູ່ຫຼາຍແລ້ວ ຊ່ຳນີ້ກໍໄດ້. ໄດ້ແລ້ວ ຊ່ຳນີ້ກໍໂອເຄແລ້ວ. ຂຶ້ນເບິ່ງດູ ນ້ຳໜັກເຈົ້າບໍ່ແມ່ນ 60 70 ພຸ້ນບໍ່? ໂອ້ ບໍ່ໄດ້ຕີງອີ່ຫຼີ ບໍ່ໄດ້ຕີງບໍ່? ເພິ່ນຈັບໄດ້ບໍ່? ໂອ້ ເພິ່ນຈັບສອງດອກຜູ້ໃດອັນນີ້ນະ. ເພິ່ນຄັດຈັກໄດ້ບໍ່ແຮງເລີຍ. ໂອ້ ຈົນບໍ່ໄດ້ຕີງເນາະພີ່ນ້ອງ. ມື້ອື່ນນີ້ກໍມີແຕ່ວ່າໃສ່ບານປະຕູນີ້ແຫຼະເນາະພີ່ນ້ອງ. ໂອ້ ຄັກໆໆໆ ອໍ ຄັກອີ່ຫຼີ. ອັນນີ້ມື້ອື່ນເພິ່ນຊິອັດໃຫ້ເນາະພີ່ນ້ອງ. ຄັນບໍ່ຢາກອັດກໍປ່ອຍໃຫ້ລົມລ່ວງເຂົ້າມາກໍໄດ້ ແຕ່ສຳລັບລົມບ່ອນນີ້ກໍລ່ວງ ເກີນລ່ວງແລ້ວ. ອັດກໍງາມໄປອີກແບບໜຶ່ງ ມັນກໍບໍ່ເຫັນເນາະ. ອັນນັ້ນມັນຍັງ ອັນນີ້ກໍເນາະພີ່ນ້ອງ ລົມລ່ວງກໍຖືວ່າໂອເຄ. ເອົາຜູ້ໃດຕົວນ້ອຍຮ້ອຍກໍໄດ້ ໄດ້ເລີຍ. ບໍ່ໄດ້ ບໍ່ໄດ້. ຍ້າຍຢູ່ໄດ້ເນາະ. ແມ່ນແຫຼະ ຫົວຄາໄດ້ນີ້ ປະໂທ ຜູ້ເຈົ້າເຂົ້າມາພໍ້ເຮັດຈັ່ງໃດບາດນີ້. ໂອ້ ຄັກພີ່ນ້ອງເອີຍ ມຸມນີ້ກໍມຸມສອງເນາະພີ່ນ້ອງເນາະ. ດຽວຈະໃຫ້ເບິ່ງລອບໆອີກຈັກເລັກຈັກໜ້ອຍ. ຢ້ຽມງາມ. ອັນນີ້ກໍເພິ່ນໄປແກ້ໄຂມາແລ້ວ. ເປັນຜາໄມ້ນີ້ ເຮົາແນມອອກໄປຊີ້ ເປັນຮູກະໂປ່ງກະເປ່ງໄດ໋. ແມ່ນແລ້ວ ຄືຊີ້ແຫຼະນີ້. ເຮົາແນມ ເຮົາເບິ່ງນີ້ວ່າເປັນຜານີ້ວ່າມັນ ນັ້ນຢູ່ ແຕ່ວ່າມັນບໍ່ໄດ້ຄືຕົວນີ້ໃດ໋. ເຮົາເບິ່ງຂ້າງນອກຄືວ່າງາມຢູ່ ແຕ່ທີ່ຈິງແລ້ວມັນກໍເປັນຮູ ອັນນີ້ມັນບໍ່ໄດ້ເປັນຮູເລີຍນີ້. ງຽບໄປເລີຍ ງຽບເລີຍ. ເພິ່ນປູມື້ທຳອິດເຈົ້າກໍເຫັນແລ້ວວ່ານີ້ນະ ເພິ່ນຈົນງັດໃສ່ເນາະ. ໂອ້ຍ ອັນນີ້ມັນຍຸບອັນນີ້ນະ. ເອີ ມັນຍຸບ. ຂ້ອຍກໍບໍ່ໄດ້ຄິດວ່າມັນຊິຍຸບຫຼາຍປານນີ້ໃດ໋. ກໍຫຼາຍຂະໜາດເນາະ. ໃຫ້ປູສາດຢູ່. ບໍ່ເປັນຫຍັງ ເຮົາອະນາໄມມັນກໍງ່າຍ ປັດແຕ່ກະ ປັດມັນໃຫ້ມັນລົງເນາະພີ່ນ້ອງ. ມື້ອື່ນເພິ່ນກໍມາຕິດ ອັນນີ້ກໍ ໂອ້ ໜັກເນາະ ອັນນີ້ກໍໄດ້. ໂອ້ ໝານ ໜັກໆໆ. ປ່ຽນມາໄປເລີຍລະ ແປງມາແລ້ວ. ແປງ ເພິ່ນແປງເບິດສອງຂ້າງບໍ່ ມັນຈະສະເໝີກັນອັນນີ້? ບໍ່ ແປງແຕ່ຂ້າງດຽວ. ແປງຂ້າງດຽວບໍ່? ຂ້າງໜຶ່ງມັນສັ້ນຢູ່ແລ້ວນີ້ ຂ້າງນີ້ມັນສັ້ນ. ແລ້ວເພິ່ນແປງຂຶ້ນພີ້. ບັດນີ້ແປງທາງໜຶ່ງມັນສ່ຳກັນບັດນີ້. ມັນກໍພໍດີງາມ ມັນສ່ຳກັນຕາມັນ. ເພິ່ນຄືບໍ່ເຮັດໃຫ້ມັນດຸ່ນດ່ຽງກັນເນາະ ຄືເຮັດຂ້າງສັ້ນຂ້າງຍາວເນາະ. ອັນໃດກໍ ທີແລກໆຫັ້ນນະ. ອໍ ມັນກໍເປັນໝວດຂອງແບບມັນເດ້. ເປັນສະໄຕຂອງມັນເນາະ. ຄັກແລ້ວພີ່ນ້ອງເອີຍ ຢູ່ບ້ານຂອງອ້າຍສິງເພິ່ນນີ້ແຫຼະ. ນີ້ແຫຼະເນາະພີ່ນ້ອງ ບັນຍາກາດຍາມແລງໆ ເປັນຕາຢູ່ເດ້ ຫຼັງຈາກຕອນແລງເນາະພີ່ນ້ອງ. ນີ້ເດ້ ໂອ້ ຄັກໆໆໆ ດຽວຈະຍ່າງໃຫ້ລອບໆອີກບາດໜຶ່ງເນາະພີ່ນ້ອງ. ເຊິ່ງມາຂ້າງນີ້ມັນຈະບໍ່ໄດ້ຕອບແສງແດດເດ້ພີ່ນ້ອງເອີຍ ມັນຈະງາມ ເຮົາມາຂ້າງນີ້ນະ. ນີ້ເດ້ ເຮົາມາຂ້າງນີ້ມັນຈະງາມກວ່າກັນເນາະ. ເຮົາມາເບິ່ງຂ້າງນີ້ ມັນງາມກວ່າຂ້າງນັ້ນເດ້ພີ່ນ້ອງ ເພາະວ່າຫຍັງ ມັນບໍ່ໄດ້ຕອບແດດຫັ້ນນະ ມັນບໍ່ໄດ້ສະທ້ອນແສງ. ຂ້າງໜ້າເຮົາມັນພັດສະທ້ອນແສງເນາະພີ່ນ້ອງ ມັນກໍເລີຍບໍ່ງາມສ່ຳຂ້າງນີ້. ມາເບິ່ງຂ້າງນີ້ ໂອ້ ເຈີດຈ້າຂະໜາດເນາະພີ່ນ້ອງ. ຕອນນີ້ບ້ານຂອງອ້າຍສິງເພິ່ນກະໃສ່ຄິ້ວເສັດສິ້ນເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ກໍຖືວ່າງາມ ຖ້າເປັນຄົນກໍແຕ່ງແລ້ວ ທຸກສິ່ງທຸກຢ່າງ ຕຽມອອກແຕ່ງງານ ກໍແມ່ນຄົນກໍເນາະພີ່ນ້ອງເນາະ. ກໍຍັງເຫຼືອແຄ່ນີ້ແຫຼະເນາະພີ່ນ້ອງ ໃສ່ໜ້າຕ່າງ ແລ້ວກະໃສ່ບານປະຕູກະເສັດສິ້ນເນາະ. ຫຼາຍໆຄົນກໍຄອມເມັນເຂົ້າມາວ່າ ບ່າວແອນເປັນຫຍັງຄືບໍ່ຕໍ່ອອກຂ້າງໜ້າໃຫ້ເພິ່ນເນາະພີ່ນ້ອງເນາະ. ກັບອີກຢ່າງເພິ່ນກໍຢູ່ໂຕຄົນດຽວເນາະພີ່ນ້ອງ ກໍເຮັດສ່ຳນີ້ ບ່າວແອນກໍຄິດວ່າລຽບງ່າຍ ພໍຢູ່ພໍເຊົາແລ້ວເນາະພີ່ນ້ອງ. ຫຼັງຈາກນັ້ນກໍຍັງຊິມີງົບປະມານເທປູນລາດທາງໜ້າເນາະພີ່ນ້ອງເນາະ. ບໍ່ຈຳເປັນຕ້ອງເຮັດຄອນອອກດອກເນາະພີ່ນ້ອງເນາະ. ຖ້າວ່າເຮັດຄອນອອກມັນກໍເວົ້າເລື່ອງຊື້ໄມ້ອີກເນາະພີ່ນ້ອງ ຂັ້ນຕ່ຳກະ 15 ແຜ່ນ ແລ້ວກະຊື້ເຊັນມາໃສ່ອີກ ຫຼືວ່າຕົງຫັ້ນແຫຼະເນາະພີ່ນ້ອງ ກະເບິດໄປ 15 ແຜ່ນ ກະເບິດລ້ານຫ້າເນາະພີ່ນ້ອງເນາະ. ແລ້ວກະຊື້ຕົງອີກ ຂັ້ນຕ່ຳກະປະມານຫ້າຫົກເສັ້ນເນາະພີ່ນ້ອງ. ແລ້ວກະຊິຈ້າງຊ່າງອີກເນາະພີ່ນ້ອງ ກະເວົ້າເລື່ອງງົບປະມານຫັ້ນແຫຼະ ເພາະວ່າທາງແມ່ເພິ່ນກະໃຫ້ງົບປະມານມາປະມານນີ້ເນາະພີ່ນ້ອງເນາະ. ກະຖືວ່າຄັກແລ້ວ ບ່າວແອນຄິດວ່າສ່ຳນີ້ເນາະພີ່ນ້ອງເນາະ. ບໍ່ຍັງຢາກຈ້າງຊ່າງອີກຈັກໜ້ອຍເນາະພີ່ນ້ອງ ບໍ່ໄດ້ແມ່ນຂອງງ່າຍໆເດ້ ຖ້າວ່າເຮົາຊິເຮັດໄປຫັ້ນນະ. ກໍສ່ຳນີ້ບ່າວແອນກໍຄິດວ່າໂອເຄແລ້ວ ສຳລັບບ່າວແອນ. ດຽວຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງລອບໆຂ້າງທີ່ມັນບໍ່ສະທ້ອນແສງເນາະພີ່ນ້ອງ ວ່າມັນຊິງາມສ່ຳໃດ. ຂ້າງນີ້ມັນກະ ໂອເຄເລີຍເນາະພີ່ນ້ອງ ລະຫວ່າງຂ້າງທີ່ມັນບໍ່ສະທ້ອນແສງເນາະ. ນີ້ແຫຼະ ຖືວ່າຄັກ ຂ້າງມັນບໍ່ສະທ້ອນເນາະ. ໂອເຄເລີຍ. ນີ້ແຫຼະ ໄດ້ປະມານນີ້ເນາະພີ່ນ້ອງ. ປ້າ ຄັກຫຼາຍ ຄັກຫຼາຍ ຖືວ່າໂອເຄເລີຍເນາະພີ່ນ້ອງ. ໃຫ້ເບິ່ງລອບໆບ້ານອ້າຍສິງ ເຄື່ອງປູກຂອງຝັງເພິ່ນກໍ ປາດໂທ້ ຄັກໆໆ ອອກເບິດແລ້ວໄດ໋ນີ້. ນີ້ແຫຼະ ໂອ້ ເພິ່ນຫົດເມື່ອກີ້ນີ້ບໍ່ນີ້? ບ່າວແອນກໍຊິຊື້ມາໃຫ້ຢູ່ເພິ່ນຢູ່ ແຕ່ວ່າມັນຍັງບໍ່ແລ້ວວຽກແລ້ວງານເນາະພີ່ນ້ອງ. ຫຼັງຈາກທີ່ແລ້ວວຽກແລ້ວງານ ກໍຄືມື້ອື່ນນີ້ກໍວ່າຊິສັ່ງເສົາອັນນະໃຫ້ເພິ່ນເນາະພີ່ນ້ອງ ສັ່ງທໍ່ຫ້ອງນ້ຳມາໃຫ້ເພິ່ນມື້ອື່ນນີ້. ນີ້ແຫຼະ ຂ້າງນີ້ມັນຈະສະທ້ອນແສງແດ່ ມັນກໍເລີຍຈະບໍ່ຄ່ອຍເຫັນປານໃດເນາະພີ່ນ້ອງ. ອັນທີ່ຈິງແລ້ວມັນກະງາມ ເພາະວ່າມັນສະທ້ອນກັບແສງແດດເນາະພີ່ນ້ອງ. ຕອນນີ້ກະປະມານ 5 ໂມງປາຍໆແລ້ວເນາະພີ່ນ້ອງ. ທາງເຮົາກະຍັງບໍ່ທັນເມືອຢູ່ ຈັກໜ້ອຍກະຊິເມືອຄືກັນແຫຼະ ເພາະວ່າອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ມື້ອື່ນກະມີແຕ່ວ່າມາຕໍ່ກັນນີ້ແຫຼະນະພີ່ນ້ອງ ຈະເປັນການໃສ່ບານແດ່ເນາະ ແລ້ວກໍຈະໃຫ້ບ່າວສິງເພິ່ນເຄຍອັນນີ້ລົງນີ້. ນີ້ແຫຼະ ກໍຈະໃຫ້ບ່າວສິງເພິ່ນເຄຍອັນນີ້ລົງພີ່ນ້ອງ ຫຼືວ່າຄົນດິນຢູ່ໃສກໍໄດ້ມາໃສ່ນີ້ເນາະພີ່ນ້ອງ. ນີ້ ໃສ່ນີ້ໃຫ້ມັນສູງ ຫຼັງຈາກນັ້ນເພິ່ນກໍຈະເທເນາະ. ນີ້ແຫຼະ ມື້ອື່ນມາເພິ່ນກໍຈະອັດອັນນີ້ເນາະພີ່ນ້ອງ ອັດບ່ອນນີ້. ຄັນບໍ່ອັດນີ້ກໍປ່ອຍໃຫ້ລົມເຂົ້າກໍໂອເຄຢູ່ ແຕ່ມັນກໍບໍ່ຄ່ອຍຢາກງາມປານໃດນະ ກໍເລີຍຈຳເປັນຕ້ອງອັດເນາະ. ແຜ່ນໄມ້ເຊີລ່າກໍເຫຼືອມັດໜຶ່ງພໍດີເນາະພີ່ນ້ອງເນາະ. ເຫຼືອສີ່ແຜ່ນນະ ຖ້າວ່າເອົາໄປໃຊ້ອີກມື້ອື່ນນີ້ໜ້າຈະເຫຼືອສີ່ແຜ່ນ ຖືວ່າໂອເຄເລີຍ. ເຫຼືອບໍ່ຫຼາຍແລ້ວກໍພໍດີເລີຍເນາະພີ່ນ້ອງເນາະ. ຖ້າວ່າບໍ່ພໍນີ້ ດຳມັດສອງມັດນີ້ເພິ່ນບໍ່ມາສົ່ງເດ້. ນີ້ແຫຼະ ເຫຼືອເສດມັນເລັກໆນ້ອຍໆ ຫຼັງຈາກນັ້ນກໍຫາໃຊ້ແຖວນີ້ແຫຼະພີ່ນ້ອງ ຫາເກັບກວາດໃສ່ແຖວນີ້ເນາະ. ຖືວ່າງາມຫຼາຍ. ນີ້ແຫຼະບັນຍາກາດຊ່ວງຍາມເຢັນບ້ານບ່າວສິງ ເຮືອນງາມ. ອັນນີ້ຮົ່ມໄມ້ ບ່າວແອນເອົາມາເຮັດຮົ່ມ. ນ້ຳເພິ່ນກໍເລີ່ມໃສແລ້ວບໍ່? ເພິ່ນມີນ້ຳໃຊ້ແລ້ວກໍຖືວ່າໂອເຄແລ້ວບາດນີ້ເນາະພີ່ນ້ອງເນາະ. ນີ້ເດ້ນ້ຳ ໂອ້ ເພິ່ນອີ່ມຈົນເຕັມຖັງນີ້ ຄັກໆໆໆ. ແຖວນີ້ເພິ່ນກໍປູກມ່ວງ ມີນ້ຳຫົດມ່ວງແລ້ວບາດນີ້. ແຕ່ກ່ອນຍັງວ່າຍາກ ຍາກເລື່ອງນ້ຳເລື່ອງໃນ ບາດນີ້ກໍມີແນວຫົດແລ້ວ ຖືວ່າໂອເຄ. ນີ້ເດ້ ຈັ່ງນັ້ນມັນກໍຕິດເບິດແລ້ວເດ້. ໝາກມ່ວງນີ້ມັນບໍ່ໄດ້ຍາກເລີຍເນາະພີ່ນ້ອງນີ້ ຕິດເລີຍແລ້ວໄດ໋ນີ້. ທຳຊິກິນຈັກໜ່ອຍ. ນັ້ນເດ້ ເພິ່ນສວາຍເຂົ້າພີ່ນ້ອງເອີຍ. ອັນນີ້ເພິ່ນເອົາບ່ວງສວາຍເຂົ້າ. ໂອ້ ສວາຍເຂົ້າກໍເປັນເນາະ. ບໍ່ໄດ້ມີກະໂຕກບໍ່ ບ່າວສິງ? ບໍ່ມີ. ອໍ ບໍ່ມີກະໂຕກ. ເພິ່ນບໍ່ມີກະໂຕກເນາະພີ່ນ້ອງ. ຄິດວ່າເພິ່ນມີກະໂຕກ ຄືເພິ່ນນີ້ຈະມັກກິນແຕ່ເຂົ້າເຈົ້າຫຼາຍກວ່າເຂົ້າໜຽວເນາະພີ່ນ້ອງ. ນີ້ ຄ່ອຍຮຽນຮູ້ໄປ. ຫົດແດ່ເດີ ມ່ວງເດີ. ມັນຊິຫ່ຽວແລ້ວນະ ນ້ຳກໍມີແຫຼະ ປູກໄວ້ເຮົາຕ້ອງຫົດນີ້. ສອຍໃຫ້ມັນກົວໆກັນ ມັນຈັ່ງບໍ່ເປັນນ້ຳ. ສອຍອີກ ເອົາໄມ້ກໍໄດ້ ມາເຮັດໄມ້ກະດ້າມນະ ໄມ້ເປ້ໆ ຖາກໄມ້ເປ້ໆ ແລ້ວກໍມາເຮັດໄມ້ກະດ້າມກໍໄດ້ຄືກັນ. ເພິ່ນສວາຍເຂົ້າເນາະພີ່ນ້ອງ. ຂອງບໍ່ເອົາຖົງຢາງໃສ່ໂລດນະ ຈັບເບິດຖົງຢາງແລ້ວກໍໄປໂມະລົງຕິບເຂົ້າໂລດ ແລ້ວປີ້ນຂຶ້ນເລີຍ. ປີ້ນຂຶ້ນຖົງຢາງນະ ປີ້ນກວບລົງໃຫ້ມັນໄຫຼລົງ. ນັ້ນເດ ແບບນັ້ນແຫຼະ. ໂອເຄ ມັນໄຫຼລົງ. ອ້າວ ຝົນຊິຕົກແລ້ວ ປະລອກປອກແປກ ປະລອກປອກແປກມາແລ້ວ. ເຄື່ອງຂອງກໍເກັບໄວ້ ເສື້ອຜ້າເຈົ້າກໍເອົາຂຶ້ນໄປຫ້ອຍໄວ້ຢູ່ພຸ້ນກໍໄດ້ ມັນຍັງບໍ່ປຽກ. ເປັນພວກອັນນີ້ນີ້ ເຂົ້ານີ້ ເຮົາກໍຂຶ້ນໄປກວາດໆ ແລ້ວກໍເອົາຂຶ້ນໄປປະໄວ້ຢູ່ພຸ້ນ. ຟັງເບິ່ງເພິ່ນຊິໃຫ້ເຈົ້າຂຶ້ນມື້ໃດ. ຟັງເບິ່ງອີກມື້ອື່ນມື້ຮື ອີກສອງສາມມື້ນີ້ແຫຼະ ຫຼືວ່າມື້ອື່ນມື້ຮື ປະມານມື້ຮືນີ້ແຫຼະ ເພິ່ນກໍຈະໃຫ້ເຈົ້າຂຶ້ນແຫຼະ ເພາະວ່າມັນກໍແລ້ວແລ້ວເດ້. ນີ້ແຫຼະເນາະພີ່ນ້ອງ ບັນຍາກາດກໍໄດ້ ກໍແວະວຽນມາອັບເດດອີກເລັກໆນ້ອຍໆ ໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບຊົມກັນ. ໂຕ ແນມບໍ່ໄດ້ຍັງງາມຢູ່ຄືເກົ່າ ເຮືອນເພິ່ນນີ້ກໍໄດ້. ຖ້າວ່າເຮົາຖ່າຍຕອນເຊົ້າມັນຈະງາມ ເພາະວ່າແດດມັນມາທາງນີ້ ແຕ່ວ່າຊ່ວງນີ້ມັນເປັນຊ່ວງຍາມແລງຫັ້ນນະ ມັນກໍເລີຍສະທ້ອນແສງກັບຄືນມາຫາເຈົ້າຂອງ. ນີ້ແຫຼະ ເຂົ້າກັນກັບສີທ້ອງຟ້າ ງາມເນາະພີ່ນ້ອງ. ນີ້ແຫຼະ ສະອາດສະອ້ານ ເບິ່ງແລ້ວກໍ ໂອ້ ແຈ້ງຫູແຈ້ງຕາ. ມາເບິ່ງດ້ານນີ້ ລະຫວ່າງທີ່ຕອບກັບແດດນີ້ ຖືວ່າງາມ. ເສັດສິ້ນຂ້າງບົນມັນເນາະພີ່ນ້ອງເນາະ ຍັງແຕ່ຂ້າງລ່າງບາດນີ້ ຍິງກ່ຽວເປັນທີ່ຮຽບຮ້ອຍ. ມີແຕ່ວ່າມື້ອື່ນເຮົາກໍມາຕໍ່ກັນເນາະພີ່ນ້ອງ ໂຕນີ້ແຫຼະ ແລ້ວກໍທຳການໃສ່ໜ້າຕ່າງ ແລ້ວກໍເສັດສິ້ນແຫຼະພີ່ນ້ອງ ວຽກງານກໍໄດ້ ກໍເຫຼືອແຕ່ທາສີນີ້ແຫຼະ. ເຫຼືອແຕ່ທາສີເນາະພີ່ນ້ອງ. ເບິ່ງເອົາເຄື່ອງມືໂຕທີ່ບ່າວແອນເອົາມາມື້ເຊົ້ານີ້ກ່ອນ ເພິ່ນເອົາລົງມາໄວ້ໃນນີ້ບໍ່ ຫຼືວ່າຈັ່ງໃດ ຫຼືວ່າເພິ່ນເອົາເມືອນຳບໍ່ເນາະ ເພິ່ນເອົາເມືອນຳ ຫຼືວ່າຈັ່ງໃດ. ເພິ່ນໜ້າຈະເອົາເມືອນຳ ດຽວຈະໂທຖາມເຈົ້າຂອງເພິ່ນກ່ອນເນາະພີ່ນ້ອງ ເພາະວ່າເປັນຂອງລຸງຫັ້ນນະ ບໍ່ແມ່ນຂອງບ່າວແອນຫັ້ນນະ. ດຽວມາມື້ອື່ນຈະຖາມເອົານຳເພິ່ນເນາະພີ່ນ້ອງ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພໍ່ແມ່ພີ່ນ້ອງເອີຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກກັບກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ກໍຈະຂໍໂຕລາໄປກ່ອນ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຢູ່ດີມີແຮງ.